ດຶງຫາງໄວ້ທຸກຄົນເດ້ ມັນຈະໄປແລ້ວ ດຶງຫາງໄວ້ພຸ້ນ ໂຕມັນນະ. ກັບທັກທາຍສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບສູ່ຊ່ອງບ້ານທຳບ້ານນາເກົ່າທຸກຄົນເດີ. ສະບາຍດີຕອນຕີ 1 ທຸກຄົນເດີ. ຕອນນີ້ປະມານບ່າຍໂມງປາຍ ຫຼືວ່າຕີ 1 ກາງຄືນ ບໍ່ໄກດອກ. ນີ້ຈີ່ເຂົ້າກ່ອນທຸກຄົນເດີ ຕອນນີ້ນະ ວ່າຈະໜ້ອຍຊິວ່າຫາລັດໝູ ກໍມື້ນີ້ຝັນຄັກແທ້ຄັກວ່າ ມື້ນີ້ນະ ໂອ້ ຕັ້ງແຕ່ເຂົ້າປ່າມານີ້ ມີລອບນີ້ລະຝັນດີນະທຸກຄົນເດີ. ຄັນແມ່ນບໍ່ຖາມບໍ່ໄດ້ ກໍແມ່ນບໍ່ໄກໄດ້ມື້ນີ້ນະ. ຈີ່ເຂົ້າອຸ່ນເຄື່ອງຊະກ່ອນ ດຽວຈຶ່ງອອກໄປລັດ. ກ່ອນ ນາຍພານໃຫຍ່ເຮົາພຸ້ນ ຕຽມໂຕໄດ໋ ໄປກັນ ກາດກາດໄດ໋ ໄປໝູ່ເກົ່າພຸ້ນເນາະ. ເສຍດາຍຢູ່ວານນີ້ ໂອ້ຍ ພາດແຮງເລີຍ ຜິດພາດວານນີ້ເນາະ. ເອົາ ຈັ່ງນັ້ນຂ້ອຍຊິລັດທາງພຸ້ນລະບາດນີ້ ດຽວມັນແລ່ນໄປຫາຂ້ອຍຢູ່ພຸ້ນ. ຈີ່ເຂົ້າກໍໄໝ້ເລີຍ. ພໍໄປນີ້ ບ່າຍໂມງນີ້ກໍໄປແຈ້ງໜ້າທຸກຄົນເດ້ ປະມານ 2 ໂມງ ຕີ 1 ບໍ ຕີ 1 ຕີ 2 ບໍ ເຂົາເອີ້ນອັນນີ້ ນີ້ກໍບໍ່ເຂົ້າໃຈດອກ ໂມງກາງຄືນນີ້ ເປັນພາສາໄທກະ. ຕົ້ມນ້ຳກາແຟກ່ອນ ຄົນເອີຍ ຢ່າຫາກິນເຂົ້າຈີ່ແລ້ວ ກິນກາແຟຕໍ່ ໃສ່ສູດບໍ່ໄກ່ກໍ ບາງເທື່ອໝານຄືບໍ່ໄກ່ນະ ບໍ່ໄກ່ ເມື່ອກ່ອນມັນຈະອອກ ເພິ່ນກິນເຂົ້າຈີ່ກ່ອນ ປັ່ນໜຶ່ງກັບກິນກາແຟວ່າ ເຮົາກໍລອງກິນເຂົ້າຈີ່ກັບກາແຟເບິ່ງ ຄົນເອີຍ ເທື່ອໝານຄືເພິ່ນ. ກິນກາແຟແລ້ວກໍອອກເດີນທາງກັນທຸກຄົນ ປະມານຕີ 2 ນີ້ ພໍດີຕີ 2 ອອກຈາກທັບ ອອກຈາກແຄມທີ່ພັກທຸກຄົນ ເຮົາຈະໄປຫາຟັງເບິ່ງໝູໂຄບົກບົກ ເລາະທາງກີມດ່ານທຸກຄົນ. ໝານບໍ່ໝານກໍໄປລຸ້ນນຳກັນທຸກຄົນ. ເປັນຈັ່ງໃດ ຄັ້ງແລກທີ່ອອກຫາລັດເຊົ້າແຕ່ດຶກ ຕີ 2 ທຸກຄົນ. ແຕ່ເກົ່ານີ້ປະມານ 4 ໂມງຫາ 5 ໂມງເຊົ້າຈັ່ງໄປ. ໝານແລ້ວທຸກຄົນ ໝານແລ້ວ ໝານແລ້ວທຸກຄົນ ໝານເຈົ້າເຫຼືອມ ເຈົ້າເຫຼືອມ ກອງອ້ອຍເຍາະ. ຍັງຕີຢູ່ທຸກຄົນ ຍັງຕີຢູ່ ຍັງຕີຢູ່ນະ ເຫັນບໍ່ ມັນຍັງຕີຢູ່. ເອົາມັນເຈັບໆເດີທຸກຄົນ ມັນຍັງຕີງຢູ່ນະ ດຶງຫາງໄວ້ທຸກຄົນເດ້ ມັນຈະໄປແລ້ວ ດຶງຫາງໄວ້ພຸ້ນ ກໍໂຕມັນນະ ມັນຢາກໄປ ດຶງຫາງໄວ້ ຖືກ ຖືກເລີຍທຸກຄົນເອີຍ. ພຸ້ນນະ ມັນຖືກ ໂອ້ຍ ໝານແລ້ວ ໝານແລ້ວ ໝານເຫຼືອມ ໃຫຍ່ເລີຍຄົນນີ້ ເຄິ່ງໜຶ່ງເລີຍ. ອ້າໂທ້ ຄືງໍບັດເອົາເມືອ ຈັ່ງເມືອຫຼອນຄົນນີ້. ໂອ້ ໂອ້ໂທ້ ເຮັດຈັ່ງເມືອໄດ້ນີ້ ໜັກໂຕນີ້ ໂຕໃຫຍ່ເຕີບນະ. ອໍ ໂຕ ປະມານ ໜຶ່ງ ສອງ ສາມ ເຈີບັກ 7 ສອກໂຕນີ້ ສາມສີ່ສອກ ບໍ່ເລີຍ 7 ສອກໂຕນີ້. ໂອ້ ຍາວເຄິ່ງໜຶ່ງເລີຍນະ ລາຍມັນພິລຶກໂຕນີ້ ລາຍມັນນະ. ຊອກຫາເຄືອກ່ອນທຸກຄົນເອີຍ. ລືມເອົາມີດມານຳ ມີດຢູ່ແຕ່ແຄມນະ ລືມຖືມານຳ. ຕັດເຄືອມັດແລ້ວກະຄ້ອນໃສ່ໄມ້ນີ້ ເອົາແຕ່ຄ້ອນໃສ່ໄມ້ນີ້ທຸກຄົນເອີຍ. ເອົາເມືອຈັ່ງຊີ້ນະ ຄ້ອນໃສ່ເມືອຈັ່ງຊີ້. ອໍ ໂຕ ໃຫຍ່ທຸກຄົນເອີຍ ຖືວ່າໃຫຍ່ເຕີບ ລະດັບເກືອບ 6-7 ໂລບໍ່ຢູ່ ເຂົາບໍ່ກົວທຸກຄົນ ຍັງເກືອບ 10 ໂລພຸ້ນນະ. ເຄືອມັດ ມັດຂາໝູໄຄແນ່ທຸກຄົນເອີຍ. ໂອ້ ເອົາລະ ເອົາຕົວນ້ອຍໄປກ່ອນ ດີແລ້ວຍັງໄດ້ທຸກຄົນເອີຍ. ໄດ້ຫາມແລ້ວທຸກຄົນເອີຍ. ໃນທີ່ສຸດເຮົາກໍໄດ້ຫາມ. ນີ້ ເອີຍ ໂອເຄ. ໂອ້ ໄດ້ຫາມແລ້ວທຸກຄົນເອີຍ ຫາມຜູ້ດຽວລອບນີ້. ລອບໜ້າອາດຈະຫາມສອງຄົນທຸກຄົນເອີຍ ແຕ່ລອບນີ້ຫາມຜູ້ດຽວກ່ອນ. ມາ ຫາມໄປຫາມມາໜັກເຕີບເດ້ທຸກຄົນເອີຍ. ຄ້ອນເອົາ ທີແລກກໍວ່າຈະຈັດໝູແລ້ວທຸກຄົນເອີຍ ມາເຫັນຕົວນີ້ຜ່ານກ່ອນ ເອົາຊະ ເຂົາວ່າເຫັນລະບອມຄະລຳທຸກຄົນເອີຍ ເອົາຊະກ່ອນ. ໂອ້ ທີ່ໄດ້ໂຕນີ້ກະມາແລ້ວບັດນີ້ ນັບແຕ່ນີ້ຕໍ່ໄປທຸກຄົນເອີຍ. ຂົນຊະນົກເຫຼືອງທຸກຄົນເອີຍ ຮ້ອງແກກແກກ ຮຽບຮ້ອຍແລ້ວ. ນົກເຫຼືອງ ເພາະນົກເຫຼືອງຍາມນີ້ມັນທຸກຄົນເອີຍ ມາເຫັນເກັບລຽບ ມາທາງຮ້ອງແກກແກກຢູ່ ໃກ້ຈະຮອດແຄມແລ້ວເນາະ. ກັບຮອດແຄມແລ້ວທຸກຄົນເອີຍ ເມື່ອຍຂະໜາດ ມາແຕ່ພຸ້ນ ຄວາມໄກປະມານລະດັບ 4 ກິໂລທຸກຄົນເອີຍ ປະມານນີ້ແຫຼະ ປະມານ 4 ຫຼັກ 4 ກິໂລ ແລ້ວຍ່າງ ປ້າ ຈົນລ່ອຍ ແຕ່ລະເທື່ອພັກ ມາພໍ້ນົກເຫຼືອງ ກໍພໍດີເອົານົກເຫຼືອງໂຕໜຶ່ງທຸກຄົນເອີຍ ເພາະວ່າຢ້ານບ່າວໄກ່ເພິ່ນບໍ່ກິນງູ ສ່ວນເຮົານີ້ບາຍລຽບ. ໂຕ ໄດ້ລະເກືອບ 10 ໂລເນາະ ລະດັບເກືອບ 10 ໂລ. ບ່າວໄກ່ມາຮອດແລ້ວບໍ່? ຮອດແລ້ວ ບໍ່ໝານຫຍັງ ບ່າວໄກ່ກໍບໍ່ໝານຫຍັງຄົນນະ. ຍັງດີຍັງໄດ້ໂຕຍາວນີ້ຄົນນີ້ ພໍໄດ້ມີໝວຍຄາວ່າງແລ້ວນະຄັບ ບັດນີ້ ພໍໄດ້ຍ່າງນະ ເຮົາກະ ຈະເໜືອໝູ່ເດ້ຄົນນີ້ 7 ສອກ ເຂົາເຮັດ 2 ສອກ 3 ສອກ ບໍ່ ນີ້ 7 ສອກຄົນນີ້. ຖ້າບ່າວໄກ່ມາກ່ອນ ພາຢູ່ກິນ. ໂອ້ ຈັ່ງໃດ? ໂອ້ ພໍ້ບໍ່ໝູນະ? ບໍ່ໄດ້ພໍ້ຫຍັງເລີຍ ປໍໂທ້ ເມື່ອຍຂະໜາດເລີຍ. ໃຜເຮັດເພິ່ນແນວໃດ? ຖືວ່າຂະໜາດເນາະ ໂອ້ ຈຳຂະໜາດ 7 ສອກ. ເຈົ້າຈະໄດ້ໄມ້ຫ້ອຍ ຂ້ອຍຈັດໃຫ້ໄດ້ໄມ້ຫ້ອຍ. ໂອ້ ນີ້ໄມ້ຫ້ອຍແນວນີ້ຄັກເລີຍ ໄມ້ຫ້ອຍໃຫຍ່ເນາະ ໄມ້ຫ້ອຍໃຫຍ່. ໂອ້ ແຈ່ມເລີຍ. ຖ້າແມ່ນໝູກໍລະດັບ 3 ສອກຂຶ້ນເມືອເດ້ ຈັ່ງຄຸ້ມຄ່າກັບໄມ້ຫ້ອຍໃຫຍ່ ແມ່ນ ສ່ຳນີ້ໃດ. ແມ່ນເລີຍ. ອໍ ໄດ້ຈັກໂຕມື້ນີ້? ໄດ້ນົກເປົ້ານຳມາ ແລ້ວກໍບໍ່ໄດ້ພໍ້ຫຍັງ ແລ້ວກໍໄປຍິງເອົານົກເປົ້ານະ. ບ່າວໄກ່ໄດ້ນົກເປົ້າໂຕໜຶ່ງ ບ່າວໄກ່. ສ່ວນນົກເຫຼືອງບໍ່ທຳ ແວ່ເອົາທາງ ເອົາທ້ອງກິກໆໆໆ ເອົາຊະ ມັນໆນະຍາມນີ້ ນົກເຫຼືອງກັບນົກເປົ້ານີ້ ສຸດຍອດເລີຍນີ້. ໂຕ ເອົາ ຕອນນີ້ກໍມາຄົບແລ້ວຄົນນີ້ ໄດ້ຈັກໜ້ອຍເຮັດຢູ່ເຮັດກິນ ເຂົ້າກິນນ້ຳ ພັກຜ່ອນແລ້ວ ລຸຍຕໍ່. ເຮົາໄດ້ໄມ້ຫ້ອຍແລ້ວບາດນີ້ ຍັງເຫຼືອແຕ່ແນວຈາມບາດນີ້ທຸກຄົນນີ້. ໄມ້ຫ້ອຍກັບໄມ້ຫ້ອຍໃຫຍ່ຊ້ຳ ຖ້າແມ່ນໝູກໍຕ້ອງລະດັບ 3 ສອກຂຶ້ນເມືອທຸກຄົນ ຄ່ອຍຄຸ້ມກັບໄມ້ຫ້ອຍໃຫຍ່ທຸກຄົນນີ້. ເພາະວ່າບ່າວໄກ່ວ່າຄັນໄດ້ອັນສັດເນື້ອຄານນີ້ລະແມ່ນວ່າເອົາໂລດພຸ້ນນະ ອັນນັ້ນລະໄມ້ຫ້ອຍຊັ້ນດີພຸ້ນນະ. ຄັນເອົາໂຕນີ້ໄດ້ລະວ່າໝານເລີຍໆ ເພິ່ນເວົ້ານະ. ເອົາຕາມເພິ່ນເວົ້າເບິ່ງດູ. ເປົ້າ ອາຫານຊັ້ນເດັດພຸ້ນເລີຍ. ຕຸ້ຍຄັກເນາະ. ໂອ້ ຕຸ້ຍຄັກແທ້ນີ້ ໄປຮອດອື້ໆເລີຍເນາະ. ຟັກຫຼົນນົກເປົ້າກັບນົກເຫຼືອງກິນໂອເຄລະ. ຮັລໂຫຼ ສະບາຍດີ ແນວໃດ? ໂອ້ ເກືອບອີກແລ້ວໃດ. ໂອ້ຍ ຂຶ້ນແຕ່ວານນີ້ ມາກັບນີ້ ທີມງານໃນບ້ານນີ້ແຫຼະ ມາສາມຄົນ. ຫາກໄດ້ແລ້ວໄດ້ໄມ້ຫ້ອຍເຈີສຳຄານີ້ ຂຶ້ນມາຢູ່ບໍ່? ອະລອຍ ຖອກອ່າງມັນໂລດນະ. ຖອກມັນເນາະ. ຖອກມັນ. ດຽວຈັກໜ້ອຍໄປເພິກໃໝ່ ຫາແນວກິນກ່ອນເດ້. ໂອ້ ເປັນຕາແຊບຂະໜາດ ມັນຂະໜາດນົກເປົ້ານັ້ນນະ. ມາ ມາ ກິນເຂົ້າເຊົ້າກັນຄົນເດ້ ກິນນົກກ່ອນ. ສ່ວນອັນງູເພິ່ນໄດ້ຄົວ ຈັກໜ້ອຍຄ່ອຍຄົວໄວ້. ອັນນັ້ນ ໃຫ້ບ່າວດຳຈັດການ ເພາະວ່າສອງຄົນນີ້ບໍ່ໄດ້ກິນ. ບໍ່ມີຜູ້ກິນ. ຍາດເພິ່ນເດ້. ບໍ່ມີຜູ້ຍາດເພິ່ນດອກ. ໝູເຈັດສອກເພິ່ນ. ໝູເຈັດສອກ. ໂຕເຈັດສອກໄປໃຫ້ໄດ້ທົນເລີຍ ໄດ້ຜູ້ດຽວ. ອໍ ໂທ້ ແຊບ ແຊບ ແຊບ. ມັນຄັກເນາະ. ມັນຂະໜາດ. ດຽວໄປຍິງອີກກ່ອນ. ຜົມໃຫ້ສອງກົກ. ອໍ ກົກໜຶ່ງມັນທັນໄດ້ກິນ ມັນບໍ່ສຸກ. ເຂົ້າກິນນ້ຳອີ່ມ ພັກຜ່ອນເລັກນ້ອຍກ່ອນຄົນນີ້. ຈັກໜ້ອຍຄ່ອຍຄົວອັນເຈົ້າເຫຼືອມ ຄົວເຮັດຢ່າງແຫ້ງໄວ້ ເອົາເມືອຕ້ອນຄອບຄົວທຸກຄົນນີ້. ນີ້ແຫຼະຂອງຝາກຄອບຄົວລອບນີ້ນະ ໝູໜ້າຈະຍາກ ເອົາໂຕນີ້ແຫຼະເມືອຕ້ອນທຸກຄົນນີ້ ເຈົ້າເຫຼືອມນີ້ແຫຼະ ວ່າທາງຄອບຄົວກໍມັກແດ່ ຕົ້ມຊົ່ວທຸກຄົນນີ້. ໂອ້ ສຸດຍອດ ໂອ້ ອ່ອມໃສ່ຫວາຍ ເວລາຢ່າງແຫ້ງແລ້ວນະ ຄັກໆ ທຸກຄົນນີ້. ຖືວ່າລຽບຮ້ອຍທຸກຄົນເລີຍ ລຽງກັນໃສ່ລາຍເລີຍບັດນີ້ ຍ່າງໄວ້ ນີ້ ດັງໄຟຂຶ້ນໃສ່ ນີ້ແຫຼະຂອງຝາກຄອບຄົວທຸກຄົນເລີຍ. ສຸດຊິແລ້ວທຸກຄົນເລີຍ ດົນເຕີບ ໃຊ້ເວລາໄປກໍໄດ້. ເອົ້າ ມີແຕ່ສຳລັບຄລິບນີ້ກໍໄດ້ປິດພຽງເທົ່ານີ້ກ່ອນ. ຂອບຄຸນຂອບໃຈເບິດສູ່ຜູ້ສູ່ຄົນ ຮັບຊົມຄລິບຕົ້ນຈົບ. ໂອກາດໜ້າຄລິບໜ້າເຈີໃໝ່ທຸກຄົນເລີຍ. ສຳລັບຄລິບນີ້ບາຍ ສະບາຍດີ.